ເຈົ້າມາເປັນໄພບ້ານນີ້ບໍ່? ແມ່ນບໍ່? ເຈົ້າ ຄັກເນາະ ຕື່ນຂຶ້ນມາໄດ້ຟັງສຽງນົກອີກ. ອັນນີ້ຄືສັດລ້ຽງຂອງຊາວບ້ານເນາະ ສັດລ້ຽງອັນນີ້ກໍຄືຈະເນາະ ໝູ່ບ້ານເພິ່ນ ຊອດໝູປ່າ ບໍ່ໄດ້ຮູ້ວ່າບໍ່ມຸງໃບຕອງຄໍນີ້ນະ. ກຽມເອົາໄປປີ້ງກິນ ໄປຈີ່ກິນນະ. ອີສັງອັນນີ້? ໂອ້ ຂຽດ. ບັນຍາກາດດີ ທ້ອງຟ້າມືດຄຶ້ມ ຫຼັງຈາກຝົນຕົກໃນກາງຄືນຂອງມື້ວານນີ້. ກາບທັກທາຍສະບາຍດີ ບັນຍາກາດຍາມເຊົ້າທ່ານຜູ້ຊົມເນາະ ຕອນ 6 ໂມງເຊົ້າ. ຕອນນີ້ບ່າວຕຸກ ແລະ ທີມງານຢູ່ທີ່ບ້ານວັງພາງ ເມືອງບົວລະພາ ແຂວງຄຳມ່ວນ. ເຊິ່ງວ່າຈຸດປະສົງຂອງການເດີນທາງຂອງທາງເຮົາໃນມື້ເຊົ້າຂອງມື້ນີ້ ກໍຄືຈະນຳເອົາຮູບພາບບັນຍາກາດວິຖີຊີວິດຍາມເຊົ້ານະ ຂອງຊາວບ້ານວັງພາງ ວ່າທ່າມກາງປ່າເລິກ ແລະກະເຕັມປ່ຽມໄປດ້ວຍທຳມະຊາດ ແລະກະພູເຂົາທີ່ປົກຄຸມຢູ່ໃນເຂດບໍລິເວນພື້ນທີ່ດັ່ງກ່າວນີ້ເນາະ ຍັງມີໝູ່ບ້ານນ້ອຍໆອາໄສຢູ່ທ່າມກາງຫຸບເຂົາ ຫຼືວ່າທ່າມກາງປ່າ ເຊິ່ງມີພຽງຫົກຫຼັງຄາເຮືອນທີ່ບໍ່ມີໄຟຟ້າ ອາໄສໃຊ້ໄຟຈາກໂຊລາເຊວ ກໍຄືໄຟຈາກແສງອາທິດເນາະ ໃນຍາມຄ່ຳຄືນ. ແລະ ບັນຍາກາດວິຖີຊີວິດຍາມເຊົ້າຄືຈັ່ງຊີ້ເນາະ ບ່າວຕຸກຈະນຳພາທ່ານຜູ້ຊົມເນຍໄປເກັບເອົາຮູບພາບບັນຍາກາດວິຖີຊີວິດຂອງເຂົາເຈົ້າ ວ່າເຂົາເຈົ້າອາໄສຢູ່ແນວໃດເນາະ ເພື່ອໃຫ້ ລົ່ມລື່ນກົມກືນກັບບັນຍາກາດຍາມເຊົ້າໆຄືຈັ່ງຊີ້. ແລະ ມື້ນີ້ຈະນຳເອົາຮູບພາບບັນຍາກາດວິຖີຊີວິດດັ່ງກ່າວ ບາງຄົນ ຄົນໃນເມືອງອາດຈະບໍ່ເຄີຍຮູ້ ແລະ ກໍບໍ່ເຄີຍເຫັນ ແລະ ກໍບໍ່ໄດ້ເຄີຍມາສຳຜັດບັນຍາກາດຄືຈັ່ງຊີ້ ແລະ ຊາວບ້ານຢູ່ໃນເຂດນີ້ກໍບໍ່ຄ່ອຍໄດ້ເດີນທາງອອກໄປສຳຜັດວິຖີຊີວິດຂອງຊາວເມືອງ ຫຼືວ່າຊາວກຸງເນາະ ແທບຈະບໍ່ໄດ້ໄປເລີຍເນາະ ເນື່ອງຈາກວ່າສະພາບເສັ້ນທາງໃນການເດີນທາງອອກໄປ ແລະ ກະຍານພາຫະນະກະບໍ່ຄ່ອຍມີເທົ່າທີ່ເຫັນເນາະທ່ານຜູ້ຊົມເນາະ. ແລະ ມື້ນີ້ບ່າວຕຸກເລີຍມີໂອກາດໄດ້ເດີນທາງມາເກັບເອົາບັນຍາກາດດັ່ງກ່າວນີ້ໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ. ແລະ ບັນຍາກາດຍາມເຊົ້າກ່ອນເຮົາອອກເດີນທາງມື້ນີ້ເນາະ ຕ້ອງຂອບໃຈນີ້ລະ ນ້ອງສາວເຮົາ ກໍຄືນ້ອງສາວກອງມາເນາະ ກໍຄືເພິ່ນອາໄສມາພັກມາເຊົາຢູ່ນີ້ເນາະ ກໍຄືບ່າວຕຸກພາກັນມາພັກຢູ່ອັນຫໍພັກທີ່ບ້ານວັງພາງນີ້ແຫຼະ ກໍຄືສຸກສາລານ້ອຍເນາະ ໃນເຂດນີ້ພີ່ນ້ອງເນາະ. ນີ້ບັນຍາກາດຍາມເຊົ້າ ຟັງສຽງນົກສຽງໜູ ເຊິ່ງສ່ຳກັບວ່າເຮົານີ້ຢູ່ໃນປ່າເຂົາລຳເນົາໄພ ແທບວ່າຈະບໍ່ໄດ້ອັນມີອັນນັ້ນເລີຍກໍວ່າໄດ້ເນາະ. ນີ້ບັນຍາກາດຍາມເຊົ້າ ກຳລັງໄປຕັກນ້ຳແມ່ນບໍ່? ໄປເຢັດເດີ ໄປເຢັດເດີຍາມເຊົ້າພີ່ນ້ອງ. ແຕ່ກ່ອນນີ້ໄປຕັກນ້ຳຫ້ວຍເນາະ ດຽວນີ້ນີ້ມີທໍ່ຕໍ່ມາເລີຍ ມາເອົາຢູ່ພີ້ເລີຍ ສະບາຍນີ້. ຕໍ່ທໍ່ເອົາຢູ່ນີ້ເລີຍພີ່ນ້ອງ. ນີ້ ຕໍ່ຢູ່ນີ້ເລີຍເນາະ. ແຕ່ກ່ອນນີ້ໄປຕັກຢູ່ຫ້ວຍແມ່ນບໍ່? ນີ້ນ້ຳນີ້ເຂົາເຈົ້າຕໍ່ມາແຕ່ເທິງພູພຸ້ນບໍ່? ເຈົ້າມາເປັນໄພບ້ານນີ້ບໍ່? ແມ່ນບໍ່? ເຈົ້າຢູ່ບ້ານໃດເຈົ້າ? ບ້ານແຮດ. ຢູ່ແຮດ. ເຈົ້າຈື່ຂ້ອຍຢູ່ບໍ່? ຮູ້ຢູ່ບໍ່? ຮູ້ບໍ່? ຂ້ອຍຊື່ຫຍັງ? ຈັນເພັດແມ່ນບໍ່? ແມ່ນ. ຈື່ຂ້ອຍເນາະ. ນາງຫຍັງເຈົ້ານັ້ນ? ນາງວັນ. ນາງວັນ. ຂ້ອຍເຄີຍສອນເຈົ້າບໍ່? ເຄີຍສອນຢູ່ບ້ານແຮດ. ແມ່ນແຫຼະເນາະ. ນີ້ພີ່ນ້ອງ ເປັນນັກຮຽນຂອງບ່າວຕຸກເອງເນາະ ແຕ່ສະໄໝບ່າວຕຸກຂຶ້ນໄປສອນຢູ່ແຮດ 2 ປີ ຢູ່ເຂດນີ້ ເອົາມາເອົາຜົວຢູ່ນີ້ ແມ່ນຫັ້ນບໍ່? ເຮືອນຜົວເຈົ້າຢູ່ຊົນພຸ້ນບໍ່? ແມ່ນແລ້ວຊະ. ທ້າວຫຍັງເກາະເຈົ້າເວົ້ານັ້ນ? ຜົວເຈົ້ານະຊື່ຫຍັງ? ຮອນ. ຮອນ. ແມ່ນແຫຼະ ແມ່ນແຫຼະ ແມ່ນແຫຼະ. ພີ່ນ້ອງອັນໝໍຄູນະເນາະ. ແມ່ນລະພີ່ນ້ອງ ຈື່ລະ ນີ້ລະ. ເປັນໄພຢູ່ພີ້ດົນແລ້ວບໍ່? ດົນ ໄດ້ແລ້ວ 6 ປີ. 6 ປີ. ໄດ້ລູກຈັກຄົນລະ? ຜູ້ໜຶ່ງ. ໄດ້ຜູ້ໜຶ່ງເນາະ. ບໍ່ໄດ້ຕຳເຂົ້າບໍ່ດຽວນີ້ຢູ່ເຮືອນ? ບໍ່. ໂຮງສີແລ້ວບໍ່? ໂອ້ ບ້ານນີ້ບໍ່ໄດ້ຕຳເຂົ້າແລ້ວຊະເນາະ? ບໍ່ໄດ້ແລ້ວ ໂຮງສີແລ້ວ. ໂອ້ ໂຮງສີໝົດຄູ່ເຮືອນແລ້ວ. ເລີ່ມປ່ຽນແປງໄປຕາມການເວລາພີ່ນ້ອງ. ນີ້ແຫຼະ ການທີ່ເຮົາມາເປັນໄພກໍຕ້ອງໄດ້ເຮັດວຽກ. ມື້ນີ້ໄປໃສມື້ນີ້? ໄປໄຮ່. ໂອ້ ໄປຮື້ໄຮ່ບໍ່? ລະດູການນີ້ກໍຄືກຽມໄປເຮືອໄຮ່ຮາໄຮ່ພີ່ນ້ອງເນາະ ອີງຕາມສະພາບການ. ນີ້ແຫຼະຄືວິຖີຊີວິດຂອງເຂົາເຈົ້າ ເຂົາເຈົ້າກໍຈະໃຊ້ກະຕຸກນ້ຳ ເປັນກະຕຸກນ້ຳມັນເຄື່ອງ ເອົາມາລ້າງໃຫ້ມັນສະອາດ ເອົາທາງໃນກໍຈະເອົາຂີ້ຊາຍ ເອົາຂີ້ຫີນເຂົ້າໄປເນາະ ແລ້ວກໍເອົາແຟັບເອົາຫຍັງເຂົ້າໄປ ແລ້ວສະເຫຼົ່າ ສະເຫຼົ່າ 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 ຫຼັງຈາກນັ້ນແລ້ວກໍໃຫ້ມັນສະອາດ ແລ້ວກໍຈະຕຸກຕັກນ້ຳໃສ່ນີ້ ແລ້ວເອົາໄປດື່ມເລີຍ ໂດຍທີ່ວ່າບໍ່ໄດ້ຕົ້ມແມ່ນບໍ່ນີ້? ບໍ່ຕົ້ມເນາະ. ມີແຕ່ກິນມື້ນີ້ເລີຍ ໄວເລີຍເນາະ. ນີ້ແຫຼະ ບັນຍາກາດຍາມເຊົ້ານີ້ ຈັກໜ້ອຍອ້າຍຊິໄປນັ້ນແຫຼະນີ້ ຊິຂຶ້ນໄປຫ້ວຍແຮດນີ້ແຫຼະນີ້ແຫຼະ ໄປບ້ານເຈົ້າ. ທາງໄປງ່າຍຢູ່ບໍ່? ໄປຫ້ວຍແຮດ ຢູ່ບ້ານແຮດ ສະບາຍແຫຼະທາງເນາະ. ເອົາ ຂອບໃຈເດີ. ໄປພີ່ນ້ອງ ນີ້ແຫຼະຄືວິຖີຊີວິດຂອງເຂົາເຈົ້າ. ໃນເມື່ອກ່ອນກໍຈະລຳບາກແດ່ ຕ້ອງໄດ້ໄປເອົານ້ຳຈາກຫ້ວຍຈາກຮ່ອງ ແຕ່ດຽວນີ້ກໍມີທໍ່ຕໍ່ມາແຕ່ເທິງພູເລີຍ ມັນກໍຈະສະດວກສະບາຍແນວໜຶ່ງເນາະ ເພາະວ່າເວົ້າເລື່ອງນ້ຳນີ້ກໍສຳຄັນເດ້ພີ່ນ້ອງເອີຍ. ນ້ອງສາວເຮົາໜຶ້ງເຂົ້າແລ້ວບັດນີ້. ໂອ້ ເພິ່ນຕື່ນແລ້ວພີ່ນ້ອງ ຈັກໜ້ອຍ. ໂອ້ ຕື່ນແລ້ວເນາະນີ້ເນາະ. ສະບາຍດີແຕ່ເຊົ້າ ສະບາຍດີ. ຕື່ນແລ້ວພີ່ນ້ອງ. ນີ້ສາວໂສດເຮົາຢູ່ຜູ້ດຽວພີ່ນ້ອງເອີຍ. ນີ້ບັນຍາກາດຍາມເຊົ້າ ນ້ອງສາວເພິ່ນກຳລັງດັງໄຟໜຶ້ງເຂົ້າ. ໜຶ້ງເຂົ້າລ້າງຖ້ວຍເນາະ ຍາມເຊົ້າໆ ກໍຈັ່ງຊີ້ເນາະ. ຈະໄດ້ນອນຫຼັບຄັກຢູ່ບໍ່ຄືນນີ້? ນອນຫຼັບຝັນດີ. ຝັນດີເນາະ. ເພິ່ນວ່ານອນຫຼັບຝັນດີເມື່ອຄືນນີ້. ວິຖີຊີວິດຍາມເຊົ້າຂອງສາວລາວບ້ານປ່າແຫຼະນີ້ເນາະ. ມາເປັນສາວລາວບ້ານປ່າແລ້ວພີ່ນ້ອງເອີຍ. ມາໜຶ້ງເຂົ້າຢູ່ພີ້. ຟືນນີ້ຫາເອງບໍ່? ໂດຍ. ໂອ້ ເຮົາໄປຫາຕາມປ່າຕາມດົງນີ້ແຫຼະເນາະ. ແມ່ນ. ໄປຕັດເອງນະພີ່ນ້ອງເອີຍ. ແບບຍ້ອນຍຸກນະ ຕ້ອງໄດ້ກັບໄປແບບຄືເກົ່າ ສະໄໝເກົ່າ ຄືສະໄໝບ່າວຕຸກຕອນຍັງອັນນັ້ນເລີຍເດ້ນີ້ເນາະ. ໄດ້ແລ້ວເນາະ ໜຶ້ງເຂົ້າ. ສະດວກສະບາຍພີ່ນ້ອງເອີຍ. ຟືນກໍຕ້ອງໄປຫາເອງໜ້ອຍໜຶ່ງເນາະ. ເອົາ ນີ້ແຫຼະ ຖ້າມີຜູ້ຍິງມາຢູ່ຫໍພັກຄືຈັ່ງຊີ້ ມັນກໍຈະມີສີສັນຂຶ້ນໜ້ອຍໜຶ່ງ ແລ້ວກະເຮືອນຊານກໍຈະເລີ່ມສະອາດສະອາດຂຶ້ນນະ. ເນື່ອງຈາກວ່າຖ້າເປັນມີຜູ້ຍິງ ມັນຈະລະອຽດລະອໍເລື່ອງອັນນັ້ນ. ອັນນີ້ຊື້ເອົາບໍ່? ບໍ່. ໂອ້ ເຂົາເຈົ້າເອົາມາໃຫ້ແມ່ນບໍ່? ແມ່ນ. ຜັກໝີ່ຊີຊໍ ນີ້ເຂົາເອີ້ນວ່າຜັກນາງຄູ ຫຼືວ່າພາສາເພິ່ນເອີ້ນວ່າບັດຈະກ່ຽວ. ເຈົ້າໄດ້ຢູ່ບໍ່ພາສາບຣູມາຢູ່ພີ້? ບໍ່ໄດ້. ບໍ່ໄດ້ເລີຍ? ແມ່ນ. ຕ້ອງຮຽນໄດ້ລະ. ໂດຍ. ຕ້ອງຄ່ອຍຮຽນໄປເທື່ອລະເລັກເທື່ອລະນ້ອຍ ແລ້ວມັນກໍຈະເປັນ. ແຕ່ກ່ອນອ້າຍມາຢູ່ພີ້ 2 ປີ ອ້າຍບໍ່ໄດ້ພາສາເຂົາເຈົ້າເລີຍລະ ບໍ່ໄດ້ເລີຍ. ບາດແລ້ວຢູ່ໄປດົນໆ ດົນໆ ແລ້ວກໍເລີ່ມເປັນ ເລີ່ມເປັນ ເລີ່ມຮຽນຮູ້ແລ້ວບາດນີ້. ປີທີ 3 ຈັ່ງເປັນລະ ເພາະວ່າເຮົາບໍ່ໄດ້ເອົາໃຈໃສ່ເດ້ ມາທຳອິດເຮົາ ເຂົາເຈົ້າເວົ້າຫຍັງເຮົາກໍເສີຍ ເຮົາບໍ່ສົນໃຈ. ບາດນີ້ເຮົາຕ້ອງໄດ້ຮຽນ ຫຼັງຈາກຮຽນແລ້ວກໍເປັນແລ້ວບາດນີ້. ນີ້ແຫຼະພີ່ນ້ອງ ວິຖີຊີວິດຍາມເຊົ້າຂອງສາວລາວ. ຕື່ນເຊົ້າມາລ້າງຖ້ວຍເນາະ. ໂດຍ. ລ້າງຖ້ວຍ ໜຶ້ງເຂົ້າ ປັດເຮືອນ ກວາດຊານ ປະມານນີ້. ເຈົ້າຕົ້ມນ້ຳກິນບໍ່ມາຢູ່ພີ້? ແມ່ນ ຕົ້ມນ້ຳກິນ. ຕົ້ມນ້ຳກິນ ກໍຄືກັນກັບອ້າຍສະໄໝນັ້ນ. ອ້າຍມາຢູ່ຕອນນັ້ນກໍຕົ້ມນ້ຳກິນ. ຕົ້ມແລ້ວເຈົ້າມີອັນຕອງຢູ່ບໍ່? ບໍ່ໄດ້ຕອງບໍ່? ມີບໍ່? ໂດຍ. ຕ້ອງໄດ້ຕອງເດ້ ເພາະວ່າອ້າຍນີ້ສ່ວນຫຼາຍນີ້ ກໍຂໍອະນຸຍາດເນາະ ອ້າຍມາຢູ່ພີ້ແລ້ວອ້າຍກິນນ້ຳຕົ້ມນີ້ແຫຼະ ແຕ່ເຮົາກໍຕອງແດ່ ບໍ່ໄດ້ຕອງແດ່ ລົງໄປແລ້ວຮູ້ສຶກວ່າເຈັບຫຼັງ ເຈັບແອວນີ້. ໂດຍ. ເພາະວ່າຢ້ານຂາດຫີນປູນອີ່ຫຍັງຕ່າງໆ ມັນຫຼາຍເດ້. ທຸກມື້ນີ້ກິນແຕ່ນ້ຳດື່ມເລີຍ ທຸກມື້ນີ້ບໍ່ໄດ້ກິນອັນນ້ຳອັນນີ້ ຄັນບໍ່ຈຳເປັນນີ້ແຫຼະ. ຄັກເນາະ ຕື່ນເຊົ້າມາໄດ້ຟັງສຽງນົກອີກ. ຢູ່ບ້ານເຮົາ ທຳມະຊາດສຸດໆເນາະ. ແມ່ນ. ນີ້ແຫຼະພີ່ນ້ອງ ທຳມະຊາດສຸດໆ. ມີສຽງນົກສຽງໜູ ຟັງສຽງນົກສຽງໜູ ສຽງທຳມະຊາດ. ຄັນໃຜມັກທຳມະຊາດແລ້ວຕ້ອງມາສຳຜັດຈັ່ງຊີ້. ຖ້າໃຜມັກແບບໃນເມືອງແລ້ວບໍ່ມາກໍໄດ້ພີ່ນ້ອງເອີຍ. ພໍມາແຖວນີ້ນີ້ ໂອ້ຍ ບໍ່ມີສຽງລົດສຽງລາຍານພາຫະນະ ມີແຕ່ສຽງນີ້ແຫຼະ ນົກສຽງໜູ. ເອົາ ຫຼັງຈາກນ້ອງສາວເພິ່ນດັງໄຟໜຶ້ງເຂົ້າເນາະ ລ້າງຖ້ວຍລຽບຮ້ອຍ ດຽວບ່າວຕຸກຈະເດີນທາງໄປເກັບເອົາບັນຍາກາດວິຖີຊີວິດຍາມເຊົ້າຂອງຊາວບ້ານກ່ອນ ແລ້ວບ່າວຕຸກຈະມາສຳພາດນ້ອງສາວເນາະ ສຳພາດນ້ອງສາວເພິ່ນ ວ່າການໃຊ້ຊີວິດຢູ່ທ່າມກາງທຳມະຊາດ ແລ້ວກະຂຸນເຂົາທີ່ບໍ່ມີໄຟຟ້າເນາະ ບໍ່ມີສັນຍານໂທລະສັບຄືຈັ່ງຊີ້ ນ້ອງສາວເພິ່ນໃຊ້ຊີວິດຢູ່ໄດ້ຈັ່ງໃດເນາະ ເພາະວ່າແທບຈະບໍ່ມີລົດເດີນທາງເຂົ້າມາເລີຍລະ ທາງດ້ານໃນປ່າພີ່ນ້ອງ. ສູ້ໆເດີນ້ອງສາວເດີ. ໂດຍ. ຈະໄດ້ອ້າຍມາສຳພາດໃໝ່ອີກ. ບັນຍາກາດຄຶ້ມໆ ພີ່ນ້ອງ ມືດຟ້າຄຶ້ມຝົນ ບັນຍາກາດຍາມເຊົ້າເນາະ. ໂອ້ ຄິດເບິ່ງວ່າມາຢູ່ຈຸດນີ້ແລ້ວ ເຮົາບໍ່ຮູ້ເລີຍວ່າມີເສັ້ນທາງເນາະ ຫຼືວ່າມີໝູ່ບ້ານຄົນ ເນື່ອງຈາກວ່າສະພາບປ່າປົກຄຸມເລີຍໃນທົ່ວບໍລິເວນດັ່ງກ່າວນີ້. ເອົ້າ ນີ້ແຫຼະພີ່ນ້ອງ ຄືບັນຍາກາດຍາມເຊົ້າທີ່ເຂົາເຈົ້າອາໄສຢູ່. ຊາວບ້ານເຮົາກໍຈະເຫັນພຽງເລັກນ້ອຍ ເພາະວ່າມີໝູ່ບ້ານພຽງຫົກຫຼັງຄາທີ່ຂຶ້ນກັບກຸ່ມຫ້ວຍແຫດເນາະ. ອັນນີ້ຄືໂຮງໝໍວັງພາງທີ່ເຮົານອນພັກເມື່ອຄືນນີ້. ວິຖີຊີວິດຂອງເຂົາເຈົ້າກໍເລີ່ມປ່ຽນແປງໄປ ເນື່ອງຈາກວ່າເຂົາເຈົ້າກໍມີນ້ຳທີ່ໂຄງການ ຫຼືວ່າໜ່ວຍງານພາກລັດເນາະ ເຂົ້າມາເຮັດໃຫ້ ກໍຄືນີ້ແຫຼະ ມີນ້ຳລິນເນາະ ຫຼືວ່າຖືກຕໍ່ມາຈາກປ່າຕົ້ນນ້ຳ. ບ້ານຊວນ ໄປໃສນີ້? ໄປໃສ? ໄປຫຼິ້ນ ໄປໃສ? ໄປຫຼິ້ນ. ບໍ່ໄດ້ໄປໄຮ່ໄປສວນບໍ່ມື້ນີ້? ໄປກໍມີຝົນຕົກເລີຍໄປ. ເອີ ຝົນຕົກແລ້ວບໍ່ໄດ້ໄປເນາະ. ພັກຜ່ອນນະພີ່ນ້ອງເອີຍ. ໂອ້ ບໍ່ໄດ້ຕຳເຂົ້າເນາະດຽວນີ້ເນາະ. ມີໂຮງສີມີຫຍັງໝົດແຫຼະ. ມີໂຮງສີຢູ່ເວີຍ. ໂຮງສີເກົ່ານະ. ໂຮງສີມືນີ້. ຕຳປຶ້ງໆໆຄືເກົ່າ. ເອີ ໂຮງສີເກົ່າແຕ່ບໍ່ໄດ້ນະ. ເກືອໄກ່ແລ້ວບໍ່? ເກືອ ເອີ ໄກ່ສອງສາມໂຕ. ອ້າວ ໂອ້ຍ ຄືຫຼາຍຢູ່ຊັ້ນທາງພີ້. ໄກ່ຄືຫຼາຍຢູ່ນີ້. ໂອ້ ເພິ່ນຕຳເຂົ້າເກືອໄກ່ມື້ເຊົ້ານີ້ ປຶກໆໆ ເຮົາພາບໍ່ເຫັນພີ່ນ້ອງ. ໂອ້ ເບິ່ງທາງນັ້ນກຳລັງຮ່າຍເອົານ້ຳຕອງເລີຍ. ເອົາມີອັນຕອງ ຕອງເອົາ. ນີ້ ອັນນີ້ຄືສັດລ້ຽງຂອງຊາວບ້ານເນາະ. ສັດລ້ຽງອັນນີ້ກໍຄືຈະນີ້ລະ ເອົາເຂົ້າທີ່ເພິ່ນເຮັດໄຮ່ເຮັດສວນນີ້ແຫຼະເນາະ ມາແລ້ວກໍຈະມາຕຳ ຕຳແລ້ວກໍຊິຝັດ ຝັດແລ້ວກໍເກືອມັນ. ມັນເປັນສັດທີ່ວ່າຢູ່ທ່າມກາງປ່າ ທ່າມກາງທຳມະຊາດ ແລ້ວກໍບໍ່ມີພວກສານເຄມີອີ່ຫຍັງຕ່າງໆເນາະ ເຂົ້າມາເຈືອປົນຢູ່ໃນເຂດບໍລິເວນເດີ່ນບ້ານ ຫຼືວ່າທຸ່ນບ້ານຂອງເພິ່ນ. ມັນກໍຈະເຮັດໃຫ້ໄກ່ນີ້ມັນມີຄວາມແຂງແຮງ. ຖ້າມາຈາກທາງອື່ນນີ້ ມັນຈະເຮັດໃຫ້ມັນຕາຍ ຫຼືວ່າອີ່ຫຍັງໄດ້ເນາະ. ນີ້ແຫຼະພີ່ນ້ອງ ນີ້ ໄຟເພິ່ນຈະໃຊ້ໄຟໂຊລາເຊວ ແຕ່ກໍຈະສາມາດເບິ່ງໂທລະທັດ ເບິ່ງຫຍັງໄດ້ເນາະ ເພາະວ່າມັນຈະມີຈານຊົມເດ້ ອາໄສໄຟຈາກໂຊລາເຊວນີ້ເດ້. ອັນນີ້ຄືແຜ່ນໂຊລາເຊວທີ່ພາກລັດເພິ່ນຊຸກຍູ້ສົ່ງເສີມພີ່ນ້ອງເນາະ ເພາະວ່າເສັ້ນທາງລຳບາກ ໄຟກໍມັນຕ້ອງ ຖ້າເອົາໄຟມາກໍຕ້ອງໄດ້ແປງທາງເນາະ ສາກ່ອນເນາະ ຈຶ່ງສາມາດເອົາໄຟເຂົ້າມາໄດ້. ແຕ່ໃນການແກ້ໄຂຂອງເພິ່ນກໍນີ້ແຫຼະ ຈະໃຊ້ໂຊລາເຊວໂຕນີ້ເນາະ ຂຶ້ນໄປຊາດ ມີໂຕຊາດແບັດຊາດຫຍັງຕ່າງໆເນາະ ແລ້ວກະເບິ່ງໜັງກໍໄດ້ ສາກໂທລະສັບກໍໄດ້ເນາະ. ໂອ້ ບາງຄົນກໍເລີ່ມໄປລະ ແຕ່ເຊົ້າໆ ພວກໝໍນ້ອຍໆນີ້ໄປເອົານ້ຳພີ່ນ້ອງ. ຄວາມປ່ຽນແປງເນາະ ປົກກະຕິບ່າວຕຸກມາຍາມເຊົ້ານີ້ຈະເຫັນຊາວບ້ານເພິ່ນຕຳເຂົ້າຕຳນ້ຳ ແຕ່ວ່າມາເຖິງປັດຈຸບັນນີ້ຈະບໍ່ຄ່ອຍເຫັນລະ ງົວຄວາຍເພິ່ນກໍບໍ່ຄ່ອຍເຫັນພີ່ນ້ອງ. ບັນຍາກາດໝູ່ບ້ານຍາມເຊົ້າປ່ຽນແປງໄປຕາມການເວລາພີ່ນ້ອງ. ຫຼັງຈາກທີ່ວ່າມີໂຮງສີເຂົ້າມາເນາະ ແຕ່ກໍຍັງບໍ່ທັນມີໄຟຟ້າເທື່ອເນາະ. ບັນຍາກາດຍາມເຊົ້າແທນທີ່ເຮົາຈະໄດ້ເຫັນວິຖີຊີວິດການຕຳເຂົ້າຕຳນ້ຳຂອງຊາວບ້ານເພິ່ນ ມາເຖິງປັດຈຸບັນນີ້ກໍຄືວ່າບໍ່ມີໃຫ້ເຫັນລະ ເນື່ອງຈາກວ່າຊາວບ້ານເພິ່ນກໍເມື່ອຍລ້າກັບການຕຳເຂົ້າຕຳນ້ຳ ແລ້ວກໍພາກັນມາຊື້ໂຮງສີເນາະ ຊື້ໂຮງສີແລ້ວກໍຈະບໍ່ໄດ້ຕຳເຂົ້າ. ບັນຊວນ ບັນຊວນ ເອົາມາ ແຂງແຮງ. ໂອ້ ຝົນພໍສົມຄວນເນາະບ້ານນີ້ເນາະ. ຝົນຕົກແຮງເນາະ. ຕົກຈັກເທື່ອແລ້ວຢູ່ທາງພີ້? ຮະ? ຕົກຈັກເທື່ອແລ້ວ? ສອງເທື່ອນີ້ແຫຼະ. ສອງເທື່ອນີ້ແຫຼະເນາະ. ເທື່ອມື້ຄືນນີ້ແຮງ ແຮງອີ່ຫຼີມື້ຄືນນີ້. ທຳມະດາ. ທຳມະດາເລີຍມື້ຄືນເນາະ ຖືວ່າ ຕົກທຳອິດໜຶ່ງ ມັນບໍ່ປານນີ້. ຝົນຕົກໃຫ້ຊາວບ້ານນີ້ໄດ້ນຳເຂົ້າປູກເຂົ້າຈັກໜ້ອຍນີ້ເນາະ. ເດືອນ 6 ມານີ້ ລຽບຮ້ອຍແລ້ວບໍ່? ຍັງ ຖາງລຽບຮ້ອຍລະ ຈູດລຽບຮ້ອຍລະ. ຈູດແລ້ວ. ໂທດແຕ່ ຮື້ແລ້ວບໍ່? ຮື້ແລ້ວ. ຍັງແຕ່ສັກເທົ່ານັ້ນນະ. ຕາມທາງນີ້ແມ່ນໄຮ່ເຂົາເຈົ້າແມ່ນບໍ່ ຕາມທາງນີ້? ບໍ່ ໄຮ່ເຂົາບ້ານນີ້. ໄຮ່ຢູ່ໃນບ້ານນີ້ແຫຼະ. ໄປເຮັດຕາມທາງນັ້ນໄດ໋. ບໍ່ໄດ້ເຮັດຮົ້ວເລີຍບໍ່ແຖວນີ້? ເຮັດໄດ້ ໄດ້ອັດ ໄດ້ ອັດ ໄດ້ອັດບໍ່? ອັດຕາມທາງເອົາ. ບໍ່ໃຫ້ງົວຂຶ້ນນະເນາະ. ເພາະວ່າມັນກິວເດ້ນະ. ດຽວຕ້ອງໄດ້ອັດຕາມທາງເອົາ ເພາະວ່າຢ້ານງົວຂຶ້ນໄປກິນເຄື່ອງຂອງລະປູກເຂົາ ເວລາເຂົາເຈົ້າສັກເຂົ້າສັກໄຮ່ເນາະ. ຈັກໜ້ອຍພຸ້ນແຫຼະເຂົາເຈົ້າຈຶ່ງຈະເລີ່ມສັກໄຮ່ເນາະ. ຝົນມັນຕົກລົງມານີ້ກໍເພື່ອໃຫ້ຊາວບ້ານນີ້ແຫຼະເນາະ ໄດ້ສັກເຂົ້າສັກໄຮ່ ມັນຈະງາມຫັ້ນນະ ຄັນຊິວ່າແລ້ວກໍໄດ້. ຖືວ່າປີນີ້ກໍຝົນຕົກດີເນາະ. ຕົກດີຢູ່. ໝູ່ບ້ານນີ້ມີແຕ່ຫ້າຫົກຫຼັງຄາເນາະ ທັງໝົດເນາະ. ເຈັດຫຼັງຄາ. ຫົກເຈັດຫຼັງຄາ. ອັນໂຕເຮືອນຫຼັງນີ້ກັບຫຼັງນັ້ນນີ້ເປັນຫຍັງ? ອັນນັ້ນນະ ເຮືອນນັ້ນແມ່ຮ້າງເດ້ ໄປຢູ່ນຳນ້ອງ. ໂອ້ ຜູ້ແມ່ຮ້າງນະບໍ່? ໄປຢູ່ນຳນ້ອງແລ້ວ. ປະເຮືອນຫຼັງນັ້ນເນາະ. ປະ. ອັນນັ້ນຫຼັງນັ້ນເດ້ຊະ? ຫຼັງນັ້ນກໍແມ່ນ ນ້ອງນັ້ນນະ. ລູກຜູ້ນັ້ນ. ລູກເຂົານະ. ທຳອິດກໍຢູ່ຜູ້ດຽວ ຢູ່ກັບຜົວເນາະ. ບັດແລ້ວປະແລ້ວກໍໄປພຸ້ນ. ນີ້ພີ່ນ້ອງ ນີ້ແຫຼະຄືເຮືອນຂອງຊາວບ້ານນີ້ທີ່ເຂົາເຈົ້າອາໄສຢູ່ເນາະ. ແຕ່ກ່ອນນີ້ມານີ້ຕຳເຂົ້າປຶກໆໆ ດຽວນີ້ບໍ່ມີແລ້ວເນາະ. ດຽວນີ້ກໍຍັງຕຳຢູ່ ບາງ ບາງເຮືອນ. ບາງເຮືອນກໍຕຳຢູ່. ຄົນຂາດນ້ຳມັນກໍໄດ້ຕຳ. ຄົນບໍ່ໄດ້ໄຟເດ້. ຄັນບໍ່ມີນ້ຳມັນກໍໄດ້ຕຳເນາະ. ຕຳຄືເກົ່າ ເພາະວ່ານ້ຳມັນກໍແພງເນາະ ຊ່ວງນີ້ເນາະ. ຄູ່ມື້ນີ້. ແຕ່ວ່າຂໍ້ມູນຂ່າວສານກໍຮູ້ຢູ່ບໍ່ ໃນບ້ານນີ້? ສົມມຸດວ່າເຮົາເບິ່ງ ເຮົາຢາກຮູ້ວ່າສົງຄາມມັນຫຍັງຄືຢູ່ໃນເມືອງນະ ຮູ້ຢູ່ບໍ່? ເບິ່ງຕາມໂທລະທັດນັ້ນນະ ສັນຍານບໍ່ມີ. ເບິ່ງນຳໂທລະທັດ. ຄັນມີສັນຍານກໍໄດ້ເບິ່ງ. ບໍ່ມີສັນຍານ. ສັນຍານໂທລະສັບບໍ່ມີເພິ່ນວ່າເນາະ. ອາໄສເບິ່ງແຕ່ຊ່ອງລາວຊ່ອງຫຍັງໄປນັ້ນແຫຼະເນາະ. ໃຊ່ ເທົ່ານັ້ນ. ກໍຄັນຊິວ່າແລ້ວກໍຍັງຍ້ອນຍຸກແບບຍຸກເກົ່າຢູ່. ຍັງແບບເກົ່າຢູ່ເລີຍພີ່ນ້ອງ. ແຕ່ວ່າໄຟໃຊ້ໂຊລາເຊວແມ່ນບໍ່? ແມ່ນລະ. ສາກໂທລະສັບມັນຍັງໄດ້? ໄດ້ ສາກໂທລະສັບ. ສາກໂທລະສັບເບິ່ງໜັງໄດ້ເນາະ. ເທົ່ານັ້ນ ໄດ້ເທົ່ານັ້ນລະ. ກໍຍັງດີທີ່ວ່າໝູ່ບ້ານນີ້ມີຫ້າຫົກຫຼັງຄາ ແຕ່ວ່າຍັງມີສຸກສາລາເນາະ. ມີສຸກສາລານ້ອຍ ກໍລະນີແບບວ່າເຈັບເປັນເອັນອຸ່ນນັ້ນນີ້ກໍເຮົາໄປໂຮງໝໍນີ້ເລີຍ ໃກ້ໆນີ້ເລີຍເນາະ. ຊື້ຢົກຊື້ຢາເນາະ. ແບບວ່າອັນເຈັບເປັນອັນ ຖືວ່າທຳມະດານະ ແບບຖອກທ້ອງ ແບບໄປຮອດ ອັນນັ້ນຊິໄປສຸກສາລາ ທີ່ຄັນໄປໜັກໜາຊິໄປລົງເມືອງພຸ້ນ. ລົງເມືອງພຸ້ນເລີຍເນາະ. ເອົາລົດໄຖບໍ່ລົງ ລົດຈັກ? ລົດໄຖແຫຼະ. ຍາມຝົນຕົກນ້ຳມາກກໍໄດ້ຫາມເລີຍ ລົດໄຖນະ ຂ້າມນ້ຳນີ້ນະ. ຫາມແລ້ວເນາະ ຂ້າມນ້ຳນີ້ເນາະ ນ້ຳກອກນີ້ເນາະ. ນ້ຳກອກນີ້ ໄດ້ຫາມເລີຍ ຍາມຝົນຕົກນ້ຳມາກນະ. ນັ້ນແຫຼະພີ່ນ້ອງເນາະ ຄັນວ່າເຈັບເປັນເອັນອຸ່ນແຮງ ແຮງອີ່ຫຼີ ເຂົາເຈົ້າຕ້ອງ ບາງເທື່ອນີ້ ຄົນນີ້ຄັນຍ່າງບໍ່ໄດ້ນີ້ອອງ ຄັນອອງບໍ່ໄດ້ນີ້ເຈ້ຍໃສ່ອີ່ຫຍັງກໍ ໃສ່ອັນນັ້ນແຫຼະເນາະ ໃສ່ແພ ໃສ່ອີ່ຫຍັງແຫຼະເນາະ ໃສ່ຜ້າແຫຼະເນາະ ມັດ ຫາມໄປແຫຼະເນາະ ສະໄໝກ່ອນເນາະ. ແນວນັ້ນແຫຼະ. ສະໄໝນີ້ກໍຈະຄືກັນນັ້ນແຫຼະເນາະ. ຄືກັນແຫຼະ ກໍຍາມຝົນຕົກນັ້ນນະ. ມັນບໍ່ມີອັນນັ້ນເດ້ ບໍ່ມີຂົວ ບໍ່ມີອັນນັ້ນ. ມັນບໍ່ມີຂົວ ເສັ້ນທາງຍັງລຳບາກເນາະ ຄັນຊິວ່າແລ້ວກໍໄດ້ ຍາມເຈັບເປັນເອັນອຸ່ນກໍຕ້ອງໄດ້ຫາມ ຫາມກັນອອກໄປວ່າຊັ້ນຊະ ຫາມທັງຄົນ ຫາມທັງລົດ. ໂອ້ ອຶກກະທຶກລຶກນອງເດ້ເນາະ. ຄືປີກາຍນີ້ນ້ອງສາວເຮົາເປັນອັນນັ້ນເດ້ ເປັນອອກລູກ. ເກີດລູກ ສະດວກນັ້ນນະ. ກໍໄດ້ຫາມແລ້ວນີ້ ນ້ຳຈົນຖ້ວມຫົວແລ້ວ ນ້ຳ ຍາມນ້ຳມານັ້ນນະ. ໄປເກີດລູກຢູ່ເມືອງພຸ້ນ. ພຸ້ນເດ້ ໄປຜ່າຕັດຢູ່ເຊໂປນພຸ້ນນະ. ໄປເຊໂປນບໍ່? ຮອດບໍ່ເຊໂປນ? ຮອດເນາະ. ຮອດແຫຼະ. ໄປ ເຮົາຊິ ຈຳເປັນແລ້ວ. ບໍ່ ເຮົາລະຢ້ານມັນສະທ້ອນຕຶກຕັກໆ ຢ້ານມັນອອກກາງທາງນະ ເຮົາຢ້ານນະ. ເຂົາມັ່ງອີກອອກກາງທາງເນາະ. ກໍຈຳເປັນແຫຼະ ຈຳເປັນໄດ້ໄປແລ້ວ. ເຄີຍມີຢູ່ບໍ່ກໍລະນີແບບນັ້ນ ບ້ານອື່ນ ຄືແຖວຫ້ວຍແຮດ ບ້ານກູ່ ບ້ານຫຍັງ? ມີແຫຼະ ສອງສາມເທື່ອແລ້ວເດ້. ແຖວບ້ານກູ່ນີ້ກໍຜູ້ໜຶ່ງນະ. ເກີດກາງທາງເລີຍບໍ່? ຮະ? ອອກກາງທາງເລີຍ? ບໍ່. ໂອ້ ຊື່ວ່າ ໄປອອກຢູ່ອັນສຸກສາລາ ຈ່ອງເງິນຢູ່ໂຮງໝໍ ເຊໂປນ. ເຊໂປນ. ໂອ້ ບໍ່ ເຊໂປນກໍບໍ່ໄດ້ ຊຸດນັ້ນໄດ້ຜ່າຕັດຢູ່ສະຫວັນພຸ້ນແຫຼະ. ໂອ້ ເອົາລົງສະຫວັນເລີຍເນາະ. ເພາະມັນອອກມືນີ້ເດ້ ມັນອອກທາງນີ້ເດ້. ເອົາມືອອກ. ເອົາມືອອກ. ໂອ້ຍ ກຳລັງເນາະ ແມ່ນເນາະ ຖືວ່າໂຊກຊ່ວຍ ໂຊກເຂົ້າຂ້າງອີ່ຫຼີເດ້. ຄັນເກີດກໍລະນີແບບນັ້ນເນາະ. ໂອ້ ຂະມັງອີ່ຫຼີ ຕອນຍາມຝົນຕົກ ຍາມນີ້ກໍໄຄ ໄຄແດ່ ລົດໄຖໄປໄດ້. ເອົາ ຂອບໃຈຫຼາຍໆເດີ ທີ່ບອກກ່າວ ຫຼືວ່າໃຫ້ຂໍ້ມູນກ່ຽວກັບການເກີດລູກ ຫຼືວ່າຄວາມເຈັບເປັນອີ່ຫຍັງຕ່າງໆ ທີ່ວ່າຍາມນ້ຳມາກແມ່ນຫຍັງຕ່າງໆນີ້ ເຂົາເຈົ້າໄປຫາມົກຫາໝໍຄືຈັ່ງໃດ. ອັນນີ້ແມ່ນຂໍ້ມູນຈາກຊາວບ້ານທີ່ເຮົາໄດ້ສຳພາດ ພີ່ນ້ອງເນາະ. ເອົາ ຕ້ອງຂອບໃຈຫຼາຍໆເດີ. ບັນຍາກາດຍາມເຊົ້າ ພີ່ນ້ອງເນາະ ງຽບເຫງົາ ພີ່ນ້ອງເນາະ ງຽບສະຫງົບເລີຍ ຄັນຊິວ່າແລ້ວກໍໄດ້. ໂອ້ ສາຍພັນໝູປ່າ ພີ່ນ້ອງເນາະ ໝູປ່າກັບໝູບ້ານ ສົງໄສສະໄໝກ່ອນມັນປະສົມພັນກັນເນາະ ກາຍເປັນໝູປ່າ. ໂອ້ ຫຼາຍເລີຍ ຜູ້ກຳລັງເກີດເລີຍ ແບບຂ້າງລາຍໝົດເນາະ ເປັນແຊກເປັນແຊກໝົດເນາະ. ໂອ້ ໄດ້ແນວໝູປ່າໝົດເລີຍ ພີ່ນ້ອງ. ນີ້ເປັນລູກປະສົມ ລູກປະສົມ ຄັກເນາະ ໝູ່ບ້ານເພິ່ນ. ຊອດໝູປ່າລະ ບໍ່ໄດ້ຫົວບໍ່ມຸງໃບຕອງຄໍນີ້ນະ. ໂອ້ ບໍ່ມີເລີຍ ຄວາມທົນທານນີ້ສຸດຍອດ ຍອດເນາະ. ຖືວ່າກຸ້ມຢູ່ປະມານ 10 ປີເນາະ. ບໍ່ຮອດ ບໍ່ຮອດບໍ່? ປະມານ 6 ປີເນາະ. ຄັນເຮົາມຸງໜາໆນີ້ກະກຸ້ມຮອດ 6-7 ປີເນາະ. ເອີ ສ່ຳນັ້ນ. ຖ້າເຮົາມຸງບາງມັນກະບໍ່ທົນ ພີ່ນ້ອງ ປະມານ 2-3 ປີກະໂປດແລ້ວ. ອັນນີ້ແຫຼະ ຕອນສະໄໝແຕ່ກ່ອນເຂົາເຈົ້າບໍ່ມີສັງກະສີເນາະ ໄປຢູ່ຕາມປ່າຕາມດົງຄືຈັ່ງຊີ້ ກະເຂົ້າໃນເມືອງກະບໍ່ໄດ້ເນາະ ຢູ່ແຕ່ທຳມະຊາດ ກະອາໄສໃບຕອງຄໍ ເພາະວ່າເຂດນີ້ຕອງຄໍນີ້ຫຼາຍເນາະ. ໂອ້ ຫຼາຍ ຫຼາຍແລ້ວເນາະ ກະອາໄສນີ້ແຫຼະ ຕອງຄໍນີ້ເປັນບ່ອນຊົນ ຄັງແດດຄັງຝົນເນາະ. ຝາກະແຕະກະຕາດນີ້ກະສານເອງຈາກໄມ້ໃນທຳມະຊາດ ຫຼືວ່າວັດຖຸດິບທີ່ຫາຈາກທຳມະຊາດເອງ. ອັນນີ້ຄືການເອົາຕົວລອດຂອງຊາວບ້ານໃນເຂດຊົນນະບົດ. ເປັດໄກ່ນີ້ກະຂໍຜູ້ນັ້ນຂໍຜູ້ນີ້ມາລ້ຽງ ແລ້ວກະຫຼາຍຂຶ້ນຫຼາຍຂຶ້ນ. ໝູກະຄືກັນ ພີ່ນ້ອງ ສັດລ້ຽງຂອງເຂົາເຈົ້າເນາະ ບາງເທື່ອກະລ້ຽງໄວ້ຂາຍ ລ້ຽງໄວ້ຕາມຮີດຕາມຄອງ ກໍລະນີວ່າເຍົາບໍ່ເນາະ ລູກເຈັບເປັນອື່ນໆ ເຂົາເຈົ້າກະຈະເຮັດຕາມຮີດເກົ່າຄອງເດີມຂອງເຂົາເຈົ້າຢູ່. ເອົາ ຂອບໃຈເດີ ໄປອີກກ່ອນບັດນີ້ ເລາະອີກກ່ອນ ເລາະເບິ່ງບັນຍາກາດໄປ. ມັນກະຈະຢູ່ດ້ວຍຄວາມລຽບງ່າຍ ພີ່ນ້ອງເນາະ ເພາະວ່າເຂົາເຈົ້າເຄີຍຢູ່ອາໄສຄືຈັ່ງຊີ້ມາແລ້ວ ຄືດັ່ງທີ່ບ່າວຕຸກເວົ້າໄປໃນຄລິບວິດີໂອກ່ອນນັ້ນແຫຼະ. ທຳອິດກະເລີ່ມຈາກການມາເຮັດໄຮ່ເຮັດສວນເນາະ ຕັ້ງຖິ່ນຖານຄອບຄົວໜຶ່ງສອງຄອບຄົວ. ຫຼັງຈາກນັ້ນກະ ຫຼັງຈາກມາຢູ່ແລ້ວເນາະ ພື້ນທີ່ໃນເຂດບໍລິເວນນີ້ກະຍັງກວ້າງຂວາງເນາະ ມີຊັບພະຍາກອນຫຼາຍເນາະ ຍັງມີພື້ນທີ່ທຳການກະເສດ ຫຼືວ່າທຳການຜະລິດຫຼາຍ ເຂົາເຈົ້າກໍເລີ່ມເອົາພີ່ເອົາອ້າຍເອົານ້ອງມາຢູ່ພີ້ເນາະ. ຫຼັງຈາກຢູ່ໄປແລ້ວກະຢູ່ບ້ານໃຫຍ່ ຍົກຕົວຢ່າງຫ້ວຍແຮດບໍ່ ຄືຈັ່ງຊີ້ເນາະ ບ້ານກູ່ບໍ່ ມັນເປັນບ້ານໃຫຍ່ໄປແລ້ວ ເຂົາເຈົ້າກະຮູ້ສຶກວ່າມັນແອອັດເນາະ ການທຳມາຫາກິນກໍຖືວ່າຍາກຂຶ້ນເນາະ ຫາປູຫາປາ ຫາກົບຫາຂຽດ ເຂົາເຈົ້າກໍເລີຍໄດ້ປ່ຽນວິທີການເນາະ ອອກມາຕັ້ງຖິ່ນຖານຢູ່ໝູ່ບ້ານນີ້ເລີຍ ແລ້ວກໍເລີຍກາຍເປັນບ້ານອີກບ້ານໜຶ່ງຂຶ້ນມາເນາະ ເຂົາເຈົ້າກໍບໍ່ໄດ້ກັບໄປເລີຍເນາະ. ນີ້ແຫຼະ ເຂົາເຈົ້າອາໄສຢູ່ຕາມປ່າຕາມດົງນີ້ ກໍເລີຍກາຍເປັນບ້ານຂອງເພິ່ນນະ ພີ່ນ້ອງເອີຍ. ເຮົາມານີ້ເນາະ ບໍ່ໄດ້ເຫັນເລີຍສາວບ້ານປ່າ ມີແຕ່ເຫັນສາວແພດຜູ້ດຽວ. ໂອ້ ພີ່ນ້ອງ ເຮົາຕາມຕິດວິຖີຊີວິດຂອງນ້ອງເພິ່ນເນາະ ມາເບິ່ງບ່ອນເພິ່ນອາບນ້ຳ ພີ່ນ້ອງເນາະ ອາບນ້ຳລ້າງໜ້ານີ້ ມີມາພ້ອມ. ໂອ້ ໂອ້ ໂຍ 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 ລົມໄດ໋ ລົມໄດ໋. ໂອ້ ມາເຮັດສວນຢູ່ນີ້ເລີຍເນາະ. ອັນນີ້ບໍ່ລູກສາວເຈົ້ານະ? ເອີ ເລີ່ມໃຫຍ່ແລ້ວເດ້ພີ່ນ້ອງ. ນີ້ ອັນນີ້ສາຍນ້ຳກອກເນາະ ສາຍນ້ຳກອກ. ນີ້ ນ້ຳກໍຖືວ່າມາຍາມນີ້ກໍຫຼາຍຢູ່ພີ່ນ້ອງ. ທາງນີ້ກຳລັງມາເບິ່ງສວນຜັກ. ນີ້ ນ້ຳກໍຢູ່ນີ້ເລີຍ ສະບາຍ. ນີ້ ເພິ່ນເອົາໝາກແຕງໃຫ້ລູກເພິ່ນກິນຜົນລະໄມ້. ໝາກມ່ວງສຸກແລ້ວເນາະຍາມນີ້ເນາະ? ບໍ່ ບໍ່ໄດ້ສຸກ. ບໍ່ສຸກບໍ່? ເນົ່າແລ້ວ. ໂອ້ ຫັກເອົານີ້ເລີຍ ສາລີກັນເນາະ. ປູກເອງເນາະ. ເອີ ຂຶ້ນໄປຈີ່ກິນມື້ນີ້. ນີ້ ໂອ້ ໃນນາມີປາ ໃນນາມີເຂົ້າ. ນີ້ ໃນສວນກໍມີຜັກ ມີຊີຊໍ ມີສາລີ. ນີ້ ກຽມເອົາໄປປີ້ງກິນ ໄປຈີ່ກິນນະ ໄປລວກໄປຕົ້ມ ສະດວກສະບາຍ. ກິນ ເຂົາເຈົ້າກິນ. ໂອ້ ໝາກນັ້ນໃຫຍ່ເຕີບເນາະ ໂຕນັ້ນເນາະ. ອັນນັ້ນເອົາໄປເຮັດແນວບໍ່? ຮະ? ວ່າເອົາໄວ້ເຮັດແນວພັນບໍ່? ເອີ. ເອີ ມັນໃຫຍ່ແລ້ວເນາະ ໄວ້ເອົາໄປປູກຢູ່ໄຮ່ຢູ່ສວນເນາະ. ເອີ. ນີ້ແຫຼະພີ່ນ້ອງ ຄືວິຖີຊີວິດຂອງເຂົາເຈົ້າຍາມເຊົ້າເນາະ ວ່າໝາກສາລີ ໝາກສາລີນີ້ກໍປູກເອງນີ້ ເຫັນບໍ່ ເຕັມເລີຍນີ້ ໝາກສາລີເຂົາເຈົ້ານີ້ ປູກພໍໄດ້ຢູ່ໄດ້ກິນພີ່ນ້ອງ ບໍ່ໄດ້ຂາຍດອກ. ປູກໄວ້ແລ້ວກໍເອົາມາປັນລູກປັນຫຼານກິນເນາະ ອີງຕາມສະພາບ. ລົງມາອາບນ້ຳອາບໃນລ້າງໜ້າຢູ່ນີ້ ແລ້ວກໍຫັກຜັກໝີ່ຊີຊໍທີ່ເຂົາເຈົ້າປູກໄວ້ນີ້. ອັນທອງ. ຜູ້ນັ້ນລະນ້ອງບໍ່ຜູ້ນີ້? ເອີ ນ້ອງ. ເອີ ນ້ອງຜົວບໍ່? ເອີ. ເອີ ຜູ້ນີ້ເປັນນ້ອງຜົວ ຜູ້ນີ້ລູກສາວ ອາໄສເພິ່ນນີ້ເນາະ ເອົາລູກໃຫ້ເນາະ. ຈູລະ ມາລ້າງໜ້າຢູ່ນີ້ກໍເມືອມື້ນີ້ເນາະ. ນີ້ ສາລີພ້ອມເມືອ. ນີ້ລະວິຖີຊີວິດເຂົາເຈົ້າພີ່ນ້ອງ ສາຍນ້ຳທີ່ເຂົາເຈົ້າອາບເນາະ ເຂົາເຈົ້າກໍຈະບໍ່ໄດ້ຕັກນ້ຳຢູ່ນີ້ລະເນາະ ສ່ວນຫຼາຍລົງມາລ້າງຖ້ວຍລ້າງບ່ວງ ລ້າງຢູ່ນີ້ ອາບນ້ຳຢູ່ນີ້ ແຕ່ວ່ານ້ຳກິນນ້ຳຢູ່ແມ່ນເອົາມາຈາກສາຍພຸ້ນໝົດ ກໍຄືເອົາຈາກນ້ຳລິນທີ່ຕໍ່ມາຈາກປ່າຕົ້ນນ້ຳ. ງຽບຄັກເນາະ ບັນຍາກາດໝູ່ບ້ານເພິ່ນ. ໂອ້ ຝົນຊິຕົກອີກບໍ່ນີ້ເວີຍ ສວຍໆ ຈັກວ່າຝົນຊິຕົກອີກກໍບໍ່ຈັກພີ່ນ້ອງ. ໂອ້ ເຮັດຫຍັງອັນນັ້ນ? ໜຶ້ງເຂົ້າສຸກແລ້ວບໍ່? ຍັງບໍ່? ເບິ່ງ ຂໍອະນຸຍາດຂຶ້ນໄປສຳພາດບັນຍາກາດ. ໂອ້ ນີ້ນະພີ່ນ້ອງ. ໂອ້ ໜຶ້ງເຂົ້າສຸກແຕ່ເຊົ້າເລີຍເນາະ. ຍັງບໍ່? ໂອ້ ຄືຢູ່ມືດແທ້ນີ້ ຄືມືດຄັກແທ້. ບໍ່ໄດ້ໄຕ່ດອກບໍ່? ເອີ. ໂອ້ ນີ້ພີ່ນ້ອງ ມີປູປາໜ້ານີ້. ໂອ້ ອັນນີ້ກໍບ່ອນນອນນີ້ເນາະ. ເອີ ພຸ້ນ ນີ້ບ່ອນນອນລູກຊາຍລູກໃພ້ເລີຍເນາະ ແມ່ນບໍ່? ຮະ? ທາງນີ້ບ່ອນນອນລູກຊາຍລູກໃພ້ແມ່ນບໍ່? ຫຼານ. ເອີ ຫຼານນອນຢູ່ພີ້. ນີ້ ອ້າວ ໝົກອີ່ສັງອັນນີ້? ໂອ້ ຂຽດ. ໝົກຂຽດ. ອັນນີ້ປີ້ງປາ. ເຂົາມາແຕ່ບ້ານຈະໂນນວານນີ້. ອັນນີ້ເຮັດໃດ? ເອີ ໄປຫາປາບ້ານຈະໂນນ. ໂອ້ ນີ້ພີ່ນ້ອງ ເຂົາເຈົ້າໄດ້ປູໄດ້ປາເນາະ ໄປຫາປາບ້ານຈະໂນນ. ໄດ້ຫຼາຍບໍ່? ບໍ່ໄດ້ຫຼາຍລະ ໄດ້ກິນ. ໄປຫາຢູ່ຈະໂນນພຸ້ນ. ເອີ. ເອີໆໆ ບໍ່ແມ່ນເດ້ພີ່ນ້ອງ ວ່າຊິໄປຫາແຖວນີ້ນະ. ແຖວນີ້ບໍ່ມີປາບໍ່? ບໍ່ມີລະ ມັນບໍ່ຫຼາຍ. ເອີ ກິນເຂົ້າກັນໄດ້ຈ້ະ. ເອົາ ກິນ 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 ເອົາໄດ້ ເອົາໄດ້. ເອົາໃຫ້ເຈົ້າເລີຍ. ບໍ່ໄດ້ ບໍ່ໄດ້. ຮະ? ໄດ້ແລ້ວ ໄດ້ແລ້ວ. ເປັນຫຍັງ? ບໍ່ໄດ້ເປັນຫຍັງ ຍັງຊິຖ່າຍຄລິບຢູ່. ເດີ ບໍ່ອອກ ບໍ່ອອກກໍໄດ້. ພີ່ນ້ອງ ເຮົາຂຶ້ນເຮືອນລະ ສ່ວນຫຼາຍເພິ່ນຈະມີພາເຂົ້າພານ້ຳຕ້ອນຮັບ ແຕ່ວ່າບໍ່ຕຸກບໍ່ໃຫ້ອອກ. ເຮົາກໍຈະໄປຫ້ວຍແຮດນະ. ຈະໄປຫຍັງຫ້ວຍແຮດ? ໄປກິນເຂົ້າເອົາເມຍແຕ່ບ້ານບລາງມື້ນີ້. ມື້ນີ້ໄດ໋? ເອີ ເຂົາມາແຕ່ບ້ານບລາງ. ໂອ້ ມື້ນີ້ເນາະ. ເອີ. ເຂົາເອົາເມຍມາຈັກໂມງ? ປະມານຈັກໂມງເຂົາເອົາມາຮອດ? ເອີ ເຂົາກິນແລ້ວກໍເຂົາເມືອ. ເອີ ເຂົາກິນແລ້ວເຂົາເອົາເມຍເມືອ. ປະມານຈັກໂມງເຂົາເມືອ? 12 ໂມງພຸ້ນແຫຼະເນາະ. ເອີ ຫວ່າງຕອນນັ້ນ 1 ໂມງພຸ້ນແຫຼະ. ເອີ 1 ໂມງ 2 ໂມງເນາະ. ບ້ານບລາງມາເອົາເນາະ. ເອີ ແຕ່ບ້ານບລາງ. ເຂົາຊິມາທາງໃດບລາງນີ້? ມາທາງປະກັນນີ້. ໂອ້ ທາງບໍ່ຍາກບໍ່? ບໍ່ຍາກ ລົດຊິງໄປໄດ້ເດ້. ເອົ້າ ລົດຊິງໄປໄດ້ ເຂົາແປງແລ້ວບ່ອນພູນັ້ນ. ເອີ ດຽວນີ້ໄດ໋ ສະບາຍເລີຍ. ສະບາຍເລີຍ. ລົດຈັກຂ້ອຍນີ້ກໍໄປໄດ້. ໄດ້ ໂອ້ຍ ເອົາເປັນຫຍັງ. ຈັກສະບາຍໄປ. ດຽວນີ້ໄດ້. ເອີ ລົດຈັກສະບາຍ ລົດຊິງມັນໄປໄດ້. ເອົາຄົນເຂົ້າແຕ່ນີ້ໄປຊ່ອງຈະໂນນ. ເອົາແລ້ວ ສະແດງວ່າຖ້າເຮົານີ້ອອກໄປທາງນີ້ ໄປພຸ້ນເລີຍກໍໄດ້ນີ້ເນາະ. ເອີ ໄດ້. ເອີ ໂອ້ ງ່າຍເດ້ບັດນີ້ ຄັນເວົ້າແນວນັ້ນໄດ໋. ໂຄ້ງບັດນີ້ໄປຜາເກີນລົງໃສ່ພຸ້ນເລີຍກໍໄດ້ແລ້ວນີ້ເນາະ. ເນາະ ບ້ານບລາງ ບ້ານຂ້ອຍແມບເລີຍ ຜາຊິວເລີຍ ນ້ຳສາລາເລີຍ. ໂຄ້ງພຸ້ນເລີຍເນາະ. ຄັກ ເພິ່ນວ່າໄປໄດ້ແລ້ວ. ເອົາ ລອງເບິ່ງ ໄປມື້ນີ້ແຫຼະ ວ່າມັນຊິໄປໄດ້ບໍ່ ຫຼືວ່າໄປບໍ່ໄດ້. ໄດ້ຢູ່. ເຂົາລົດຊິງເຂົາມາໄດ້ 13 14 ເປົາ. ເຂົາ ຂົາໃສ່ເຂົ້າ. ຢ້ານແຕ່ບ່ອນດຽວນີ້ແລ້ວ ຢ້ານແຕ່ບ່ອນພູນີ້ແລ້ວ. ພູໃດອະ? ພູຫ້ວຍແຫດນີ້. ວິຖີຊີວິດບັນຍາກາດຍາມເຊົ້າເນາະ ມີປີ້ງປູປີ້ງປາ ອາຫານທຳມະຊາດເນາະ ຈາກປ່າເລີຍ ກໍຄື ອັນນີ້ຄືປ່າເຂົາລຳນຳໄພ ແລ້ວກໍນ້ຳເຊ ນ້ຳຫ້ວຍ ນ້ຳກອກນີ້ຕ່າງໆນີ້ ກໍຄືປຽບສະເໝືອນຕະຫຼາດສົດເນາະ ເປັນຕະຫຼາດສົດຂອງຊາວບ້ານທີ່ບໍ່ມີເງິນມີຄຳ ກໍສາມາດຊື້ ກໍສາມາດລົງໄປຫາໄດ້ຈາກທຳມະຊາດເລີຍ ບໍ່ຈຳເປັນຕ້ອງມີເງິນເນາະ. ເອົ້າ ເຊັດ ແມວເຮັດແລ້ວພຸ້ນ ແມວມັນເຮັດດ້ວນໄຟພຸ້ນ ແມວ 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 ມອງ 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 ໂອ້ ເຊັດ ແມວມັນເຮັດອັນນີ້ ແມວ ຮະ ກິນແລ້ວ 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 ເອົາເລີຍ ແມວ ເອົາເດີ ຂອບໃຈຫຼາຍໆ ອັນນີ້ກໍຊິຂຶ້ນຫ້ວຍແຫດຄືກັນ ອ້າວ ມັນມາແລ້ວ ໄປກັນເດີ ບາຍບາຍ ບາຍບາຍເດີ. ນີ້ເພິ່ນໄປໃສ່ໂມງເດ້ພີ່ນ້ອງເອີຍ ກໍມີໝົກມີໂມງອີກເດ້. ອ້າວ ນີ້ແຫຼະ ກໍໄດ້ມາສຳພາດພໍ່ແມ່ພີ່ນ້ອງເນາະ ພໍ່ແມ່ປະຊາຊົນຊາວບ້ານ ກໍຄັນຊິວ່າແລ້ວກໍເຄີຍຮູ້ຈັກຮັກແພງ. ອັນນີ້ກໍສ່ຳເປັນເຮືອນອັນນັກຮຽນຂອງບ່າວຕຸກເອງເນາະ. ປົກກະຕິບັນຍາກາດຍາມເຊົ້ານີ້ເຮົາຈະໄດ້ເຫັນເພິ່ນເຮັດກິດຈະກຳ ກໍຄືເກືອໝູ ເກືອເປັດ ເກືອໄກ່ເນາະ ຕຳເຂົ້າເນາະ. ແຕ່ວ່າມື້ນີ້ຖືວ່າງຽບສະຫງົບດີ ເພາະວ່າກໍຈະມີໂຮງສີມີຫຍັງເຂົ້າມາແລ້ວ. ນີ້ແຫຼະຄືໝູ່ບ້ານໃນຊົນນະບົດທີ່ນຳເອົາມາຝາກມາຕ້ອນພີ່ນ້ອງ. ໂອເຄພີ່ນ້ອງເນາະ ສຳລັບຄລິບວິດີໂອນີ້ກໍເປັນຄລິບບັນຍາກາດຍາມເຊົ້າທີ່ບ່າວຕຸກໄດ້ມີໂອກາດເດີນທາງມາເກັບເອົາຮູບພາບບັນຍາກາດວິຖີຊີວິດຂອງຊາວບ້ານວັງພາງທີ່ຂຶ້ນກັບກຸ່ມຫ້ວຍແຫດ ມາຝາກມາຕ້ອນທ່ານຜູ້ຊົມ. ບັນຍາກາດຍາມເຊົ້າຄືຈັ່ງຊີ້ເນາະ ກະຈະເຫັນຊາວບ້ານພາກັນໄປຕັກນ້ຳ ດັງໄຟໜຶ້ງເຂົ້າເນາະ ແລະກິດຈະກຳໂດຍລວມກໍຄືເກືອໝູ ເກືອເປັດ ເກືອໄກ່ເນາະ ແລ້ວກະວິຖີຊີວິດກໍເລີ່ມມາ ໝູ່ບ້ານຂອງເພິ່ນກໍເລີ່ມຍັງຄືເກົ່າເນາະ ແຕ່ສິ່ງທີ່ເລີ່ມປ່ຽນແປງກໍຄືຈະມີໂຮງສີເຂົ້າມາ ແລະຖາມວ່າເຂົາເຈົ້າເອົາໄຟມາແຕ່ໃສມາສຽບ ຫຼືວ່າເອົາມາສີເຂົ້າ ກໍຄືຈະເປັນຈັກທີ່ວ່າປັ່ນດ້ວຍນ້ຳມັນເນາະ ຫຼືວ່າໃຊ້ດ້ວຍນ້ຳມັນ ກໍຄືຈະເປັນນ້ຳມັນແອັດຊັງເນາະ ກໍຄືນ້ຳມັນລົດຈັກອີ່ຫຍັງເຮົາຕ່າງໆນີ້ແຫຼະ ເຂົາເຈົ້າກໍຈະຊື້ໂຮງສີມາແລ້ວກໍສີເນາະ ກໍເລີ່ມຈະມີວິຖີຊີວິດທີ່ປ່ຽນແປງໄປຕາມການເວລາເນາະ. ເຂົາເຈົ້າກໍເມື່ອຍລະ ເມື່ອຍລ້າກັບການຕຳເຂົ້າເນາະ ເຂົາເຈົ້າກໍອີ່ຕົນລູກອີ່ຕົນເມຍຂອງເຂົາເຈົ້າ ຫຼືວ່າອີ່ຕົນໃພ້ອີ່ຕົນເຂີຍ ກໍພາກັນຫາເງິນຫາຄຳໄດ້ກໍໄປຊື້ ເຊິ່ງວ່າລາຄາໂຮງສີເຂົ້ານະ ກໍຕົກຢູ່ປະມານ 3 ລ້ານ 3 ລ້ານ 5 ຫຼືວ່າປະມານ 4 ຫາ 5 ພັນກວ່າບາດເນາະ ໃນລາຄາຈັກປັ່ນເຂົ້າເນາະ ຫຼືວ່າໂຮງສີເຂົ້ານັ້ນເນາະ. ເຊິ່ງວ່າໂຮງສີເຂົ້າມັນກໍຈະປະຢັດເວລາ ໜຶ່ງກໍປະຢັດເວລາເນາະ ເຮົາສາມາດສີເຂົ້າແຕ່ເຊົ້າເນາະ ຍົກຕົວຢ່າງວ່າຕຳເຂົ້ານີ້ປະມານຈັກ 2 ຊົ່ວໂມງເນາະ ແຕ່ວ່າປະຢັດເວລາລົງ ໂດຍທີ່ວ່າເຮົາຕື່ນເດິກລຸກເຊົ້າ ເຮົາກໍບໍ່ໄດ້ຕຳເຂົ້າ ເຮົາເກືອເປັດເກືອໄກ່ແລ້ວ ເຮົາກໍໄປໄຮ່ໄປສວນເລີຍບາດນີ້ເນາະ ບໍ່ຈຳເປັນຕ້ອງມານັ່ງສີເຂົ້າອີກ. ແຕ່ວ່າສິ່ງທີ່ເຮົາຕ້ອງໄດ້ເພີ່ມພູນຂຶ້ນມາ ຫຼືວ່າຂະຫຍັນຕື່ມນັ້ນ ກໍຄືຕ້ອງໄດ້ຫາເງິນມາຊື້ນ້ຳມັນເນາະ ມາຊື້ນ້ຳມັນເພື່ອຈະມາສີເຂົ້ານັ້ນ. ບາງທີຖ້າບໍ່ມີນ້ຳມັນເນາະ ໃນກໍລະນີພິເສດບໍ່ມີນ້ຳມັນ ເຂົາເຈົ້າຈຶ່ງຈະຕຳເອົາເນາະ ອີງຕາມສະພາບ ຫຼືວ່າອີງຕາມເສດຖະກິດຢູ່ໃນເຂດຊົນນະບົດຄືຈັ່ງຊີ້. ເອົ້າ ນີ້ແຫຼະຄືວິຖີຊີວິດໃນບັນຍາກາດຍາມເຊົ້າໃນໝູ່ບ້ານມີພຽງຫົກຫຼັງຄາເຮືອນ ກໍອາດຈະບໍ່ມີກິດຈະກຳຫຼວງຫຼາຍຄືໃນເມື່ອກ່ອນ ຫຼືວ່າດັ່ງເມື່ອກ່ອນ ທີ່ບ່າວຕຸກເຄີຍໄດ້ມາເກັບເອົາຮູບພາບບັນຍາກາດດັ່ງກ່າວນີ້, ແຕ່ກໍຍັງມີວິຖີຊີວິດເນາະ ແລະກະຜູ້ຄົນທີ່ມີຄວາມຈິງໃຈ ຍິ້ມແຍ້ມແຈ່ມໃສ. ເຮົາຂຶ້ນເຮືອນໃດໄປສຳພາດໃຜ ກໍຖືວ່າໄດ້ຮັບການຕ້ອນຮັບເປັນຢ່າງດີ, ໂດຍສະເພາະສະແດງອອກຢູ່ບ່ອນວ່າມີສີໜ້າສີຕາທີ່ຍິ້ມແຍ້ມແຈ່ມໃສ ແລະຈິດໃຈທີ່ມີຄວາມບໍລິສຸດ ທ່ານຜູ້ຊົມ. ເອົ້າ ໂອເຄເນາະ, ສຳລັບຄລິບວິດີໂອນີ້ກໍຊິບໍ່ມີຫຍັງຫຼາຍ, ກໍຫວັງວ່າຈະແບ່ງປັນຄວາມສຸກໃຫ້ກັບທ່ານຜູ້ຊົມທຸກໆທ່ານທີ່ເຂົ້າມາຕິດຕາມຮັບຊົມລາຍການທາງຊ່ອງວິຖີລາວຂອງບ່າວຕຸກນີ້ ບໍ່ໜ້ອຍກໍຫຼາຍ. ພົບກັນໃໝ່ໃນຄລິບໜ້າທ່ານຜູ້ຊົມ. ສຳລັບຄລິບນີ້ບ່າວຕຸກຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ.